EP ນີ້ກໍເຂົ້າມາທີ່ຫ້ອງປະຊຸມສູນຜະລິດເມັດພັນເຂົ້າໂພນງາມ ເພາະທາງພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ແລະ ພະແນກກະສິກຳ ແລະ ປ່າໄມ້ແຂວງອັດຕະປື ໄດ້ຮ່ວມກັບອົງການອະນຸລັກສັດປ່າໂລກ ໄດ້ຈັດກອງປະຊຸມແນະນຳເຄື່ອງມື Forest Foresight ເຊິ່ງເຄື່ອງມືນີ້ສາມາດຄາດຄະເນ ແລະ ເຕືອນເຖິງການທຳລາຍປ່າໄມ້ໄດ້ລ່ວງໜ້າເຖິງ 6 ເດືອນ, ເຊິ່ງໄດ້ຮັບການພັດທະນາໂດຍອົງການອະນຸລັກສັດປ່າໂລກ ຮ່ວມກັບມະຫາວິທະຍາໄລວາເກນິງເກນ. ເຊິ່ງໂຄງການຈະໄດ້ທົດລອງນຳໃຊ້ໃນເຂດອຸທິຍານແຫ່ງຊາດເຊປຽນ ແລະ ອຸທິຍານແຫ່ງຊາດດົງຫົວສາວ, ໂດຍມີເປົ້າໝາຍເພື່ອການຫຼຸດຜ່ອນການຕັດໄມ້ທຳລາຍປ່າ ແລະ ເພີ່ມຄວາມສາມາດໃນການຮັບມືກ່ອນເກີດເຫດການ. ໂດຍແຜນງານແມ່ນໄດ້ຮັບການສະໜັບສະໜູນຈາກອົງການອະນຸລັກສັດປ່າປະເທດໂຮນລັງ ແລະ ຄາດວ່າຈະສຳເລັດໃນເດືອນມິຖຸນາປີ 2025 ນີ້. ແລະ ນີ້ກໍແມ່ນ 1 ນາທີກັບຈອກນ້ອຍ.